ເນາະ ພໍ່ແມ່ພີ່ນ້ອງ ມາຈອດໝ່ອງນີ້ ປ້າ ຫົນທາງໄປບໍ່ໄດ້ ພໍ່ແມ່ພີ່ນ້ອງເອີຍ. ແຕ່ເຮົາກໍຊິໄປເບິ່ງວ່າມີເພິ່ນຢູ່ເຮືອນບໍ່ເນາະ. ນ້ຳມັນໝົດພໍດີເລີຍ ພໍ່ແມ່ພີ່ນ້ອງເອີຍ. ຈິງໆ ດຽວສາວຫຼ້າຊິພາພໍ່ແມ່ພີ່ນ້ອງໄປເບິ່ງວ່າເພິ່ນຢູ່ເຮືອນບໍ່ ວ່າຊິຈອດລົດໄວ້ນີ້. ພໍດີນ້ຳມັນລົດໝົດພໍດີເລີຍ. ໂອ້ ທາງລົງກະ ປາດໂທ້ ເນາະ ລົງ ສ່ຳລົງພູລົງຜາເລີຍ. ອ້າຍ ຫົວສັກກະທຽມລົງນີ້ເດ້ເນາະ. ເຮີ້ຍ ເຮີ້ຍ ໂອ້ຍ ຢ້ານ FC ຕາລາຍກັນປານນັ້ນ. ໂອ້ຍ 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 ມື່ນ. ມີຄົນຢູ່ບໍ່ເນາະ? ກັບມາຢູ່ທີ່ພີ້ອີກແລ້ວ ພໍ່ແມ່ພີ່ນ້ອງເອີຍ. ມາເຮັດຖ່ານບໍ່ ຫຼືວ່າແນວໃດນີ້ແຫຼະ? ມື້ວານນີ້ບໍ່ເຫັນລາວເນາະ. ມື້ນີ້ຊິມາຖາມໄຖ່ເບິ່ງເພິ່ນເປັນແນວໃດ ຢູ່ແນວໃດ. ຄືວ່າຢູ່ໂພນສິມແລ້ວ ຍ້າຍອອກມາຢູ່ພີ້ອີກແລ້ວ. ປ້າ ຈະມາຮ້ອນກະເດກະດອກແທ້. ໂອ້ ເອົາລົດມາ ເອົາລົດລົງກໍລົງມາບໍ່ໄດ້ຕິເນາະ. ມີທາງລົງຢູ່ບໍ່? ຫັ້ນເດເນາະ. ເອີ ຫັ້ນເດທາງ ເຮົາກະປຶກອີ່ຫຼີ. ມີຄົນຢູ່ບໍ່? ມີຄົນຢູ່ບໍ່? ເອີ ລາວມາກອງຟືນຢູ່ພີ້ເດ້ ຜ້າເນາະ. ເອົາໃສ່ຕູບລາວເດ້ຊະ. ເຮໂລ ຍາຍ. ນີ້ກອງຟືນລາວ ລາວນອນຊື່ຊະ. ເອີ ລາວນອນໃສເນາະ ຄືບໍ່ເຫັນຕູບ. ສະບາຍດີ ມີຄົນຢູ່ບໍ່? ຍາຍເພັນ ຍາຍເພັນ ມາພີ້. ຢ່າຟ້າວຕາຍ. ໂອ້ຍ ເຈົ້າຕາຍ ເຮົາຍັງຊິຕາຍກ່ອນເຈົ້າ ພະລັດຕະພະລັດເຕີນຢູ່. ມາເດີແມ່. ມາແຕ່ໃສ? ຜູ້ໃດແລ່ນນະ ປູປາບໍ? ປາໂຕ ຝັນເຫັນເຮົາວ່າຊັ້ນ. ເອົາ ເຈົ້າ ໃສບ່ອນເຈົ້າຢູ່ ຢູ່ໃສ? ຈະນອນຢູ່ໃສ? ດຽວຖ້າລາວມາຮອດກ່ອນ ພໍ່ແມ່ພີ່ນ້ອງເອີຍ. ເຫັນແລ້ວ. ມື້ວານນີ້ຈະໄປຫາຟືນບໍ? ສະເພາະແລ້ວຈັ່ງບໍ່ເຫັນ. ມື້ອື່ນພຸ້ນແຫຼະຊິໄດ້ຄົນ. ເອີ ເມື່ອຍແລ້ວເດ້. ເອີຍ ນາງເອີຍ ມຶງຈຳນ້ອງເຂົາກໍຫ້ອງເນາະ. ອັນແລະ ເຈົ້າເອົາຫຍັງຂົນອອກມາຢູ່ ລໍ້ບໍ? ລໍ້ບໍ? ແບກຍາວເລີຍ ເຮີ້ຍ ສ່ຽວ. ເອົ້າ ລໍ້ເຈົ້າເດ້ຊະ? ບໍ່ ລໍ້ຂ້ອຍບໍ່ໄດ້ເອົາມາເນາະ. ເອີ. ໄປກໍໄດ້ ຂ້ອຍເອົາມາບໍ່ໄດ້ ມັນລຸກນອນລຸກນອນນະ. ແບກຍາວເລີຍ ຜູ້ເຮັດງານ. ມື້ກີ້ເຮົາກໍຕົກຂຸມມື້ກີ້ນີ້ ກະແຈຫ່ຽວໝົດ. ມຶງເບິ່ງດູຫຼ້າ ກູນະບໍ່ໄດ້ງາມຄືແຕ່ກາດູ ກູຢູ່ໂພນສິມ ກູເລືອດໄຫຼແບບກູສຸດລູກກູ ມຶງກໍພໍຈອບກູ ກູຊິຕາຍຍັງໜ້ອຍດຽວໜຶ່ງຫັ້ນ. ພໍຈອບນີ້ເດ້ ເຮົາກໍພໍເຮົາຊິຕາຍຢູ່ແລ້ວ. ເຮົາຊິໄດ້ໄປໃສ ເຮົາກໍໄປເຮັດວຽກເຮົາ ບໍ່ໄດ້ຄ່ອຍໄປຊ່ອຍຜູ້ໃດ ບໍ່ໄດ້ຖ່າຍຄລິບ ເພາະວ່າເຮົາບໍ່ໄດ້. ດູນີ້ດຳແຫຼມາເລີຍ ຂ້ອຍບໍ່ໄດ້ງາມຄືແຕ່ເກົ່າເດີ. ໂອ້ຍ ງາມ. ສະບາຍດີລູກວາສະໜາ. ເອີ ສະບາຍດີ. ສະບາຍດີ. ຈົ່ມແປັບໆໆຢູ່ນະ. ເອີ ບໍ່ ໄປເວົ້າພື້ນ ບໍ່ ມື້ຊືນນີ້ຫັ້ນ ເຮົາໄປຫາເຈົ້າຢູ່ພຸ້ນແຫຼະ ເຂົາວ່າເຈົ້າຫັ້ນມາພີ້ ໄປທຳມາຫາມື້ວານນີ້ບໍ່ມີ ບໍ່ເຫັນເຈົ້າ ເຈົ້າເຂົ້າປ່າບໍ່? ໂອ້ ກະບາບກະໂຕນເຮີ້ຍ ສົງສານມັນເດ້ລະເອີຍ ມັນຄິດຢູ່ ເບິ່ງດູນີ້ ກູໂຈມນີ້ນາງ. ບໍ່ ຖາມແດ່ ຈະນອນໃສນີ້ຫະ? ນອນນີ້ເລີຍ. ອໍ ໂຕ ສັງກະສີກໍບໍ່ມີ. ເຂົ້າໄປໝົດເລີຍບໍ່? ນອນດິນໝົດ. ເອີ ນອນດິນເລີຍ. ມຶງເບິ່ງນີ້ ຄວາມດຸນີ້ ເອົາມາໝົດ. ຢູ່ໂພນສິມ ກູຊິຫາເງິນໃຫ້ໄດ້ລະ. ຊື້ພື້ນກໍ 4-5 ແສນກໍໜ້ອຍດຽວໜຶ່ງ. ແລ້ວເຮົາເລີຍຊິຫາຈະເພິ່ນຊ່ອຍກໍບໍ່ໄດ້ ແມ່ນບໍ່ເຮີ້ຍ? ແມ່ນ. ເອີ ເຮົາກໍຄິດອີດູເພິ່ນເນາະ. ປ້າ ຈະພາລູກຈະນອນດິນເລີຍນີ້. ເອີ ນອນຫັ້ນເລີຍ ຊິເຜົາຖ່ານກໍນອນຫັ້ນເລີຍ. ປ້າ ຢາກໄດ້ເງິນເລີຍ ມຶງກໍໄດ້. ເອີ ຢູ່ນີ້ແຫຼະ ບໍ່ເປັນຫຍັງ. ອັນຕູບເກົ່າຕະກີ້ຫັ້ນໄປໃສໝົດແລ້ວຊະ? ອ້າວ ກໍຖ້າພີ່ບ້າອັນນັ້ນຂາຍໝົດແຫຼະ. ມັນເຜົາຖ່ານໝົດ ບໍ່ໄດ້ຂາຍ. ເອີ ດຳເນາະ. ມາພີ້ລູກ ໄປ ມາພີ້ ເພິ່ນຮ້ອງຫາ ມາພີ້. ໄປນັ່ງຢູ່ລຸ່ມກໍໄດ້ ໄປ ໄປ. ເສຍຫຍັງ ວາສະໜາໄປເຂົ້າໂຮງຮຽນບໍ່ໄດ້ນີ້. ໂອ້ຍ ບໍ່ມີເງິນໄປໂຮງຮຽນແຕ່ລະມື້ ຕ້ອງໄດ້ມານຳຂ້ອຍແມ່ນບໍ່ນະເຮີ້ຍ. ໄດ້ມານຳເອື້ອຍນີ້ລະ ເອີຍ ກູເວົ້າມຶງຊຽນີ້ແຫຼະ. ອັນແລ້ວປູປ້າເຂົ້າໂຮງຮຽນຢູ່ບໍ່? ໂອ້ ປູປ້າເຂົ້າໄດ້. ປູປ້າມັນໃຫຍ່ແລ້ວລະເອີຍ. ມັນເບິ່ງໂຕມັນໄດ້ແລ້ວ. ແລ້ວແມ່ອອກໄປເຮັດຖ່ານກ່ອນເດີລູກວ່ານະເຮີ້ຍ. ໂດຍ. ເອີ ນັ່ງນີ້ລູກ ນັ່ງນຳກັນນີ້ ຢ່າໄປເຮັດອັນນັ້ນໄດ໋. ປ້າ ອັນນີ້ຜ້າປູນອນບໍ່ນີ້ຫະ? ບໍ່ ຍາຍ ຜ້າປູນອນບໍ່ນີ້ຫະ? ເອີ ປູນອນເລີຍລະ. ບໍ່ຢ້ານບໍ່? ບໍ່ຢ້ານຫຍັງ ເຮົາຮູ້ກັນໝົດເດ້ ຢູ່ ບໍ່ຢ້ານສັດນີ້ເລ້ອຍຄານຫຍັງນະ. ບໍ່ຢ້ານງູແຫຼະເນາະ. ເອີ ກະດັງໄຟຕື່ນ ໆ. ມື້ເຊົ້ານີ້ເຮົາຫາໜໍ່ໄມ້ ເຮົາກໍຍັງເອົາມືເຄ່ຍໆໆ ໄປເຫັນຂີ້ເຂັບຕົວບັກໃຫຍ່ນີ້. ຈ່ອຍເດ້ ເພິ່ນຈ່ອຍລົງເນາະ. ຈ່ອຍວ່ະ. ຈ່ອຍລົງເດີ. ຢ່າປະຊົດເຮົາ ຢ່າປະຊົດເຮົາ ເຂົາກໍວ່າເຮົາຕຸ້ຍໝົດ. ບໍ່ ແຕ່ເກົ່າເຈັນມົນຫັ້ນເດ້. ມຶງດູນີ້ລະ ຈ່ອຍໄດ໋ເອື້ອຍນັ້ນ ເລືອດ ຂໍໂທດນຳມຶງເດີ ແບບເຮົາສຸດເລືອດເດ້ລະ ຈົນ 3-4 ມື້ ຈົນບໍ່ໄດ້ຕື່ນແຕ່ບໍ່ນອນນັ້ນ. ຫັນໜ້າມາລູກ ຫັນໜ້າມາ ຫັນໜ້າມາລູກ ຢ່າເຮັດແນວນັ້ນ ຫັນໜ້າມາ. ອ້າຍຮຽນກ້ອງເປັນໃຫຍ່ມາ ເຈົ້າກໍເຂົ້າກ້ອງດີ ເພິ່ນໃຫຍ່ມາເຈົ້າໄດ້ໂທລະສັບ ເຈົ້າກໍຖ່າຍຮູບດີຫັ້ນແຫຼະ. ຮຽນແຕ່ນ້ອຍໂລດ. ສາມາດໄດ້ຈ້າຈັກແສນໜຶ່ງ. ຫຍັບເຂົ້າມາຫາແມ່ລູກໄປ. ຢ່າມາພີ້ລູກ ຢ່າມາພີ້. ເຈົ້າຝັນເຫັນເຮົາວ່າແນວໃດເກາະ? ໂອ້ ຝັນເຫັນວ່າຜູ້ຊາຍຂີ່ລົດມາບຶນໆ ວ່າມີແຕ່ຕົວເອງນະ. ຜູ້ຊາຍຂີ່ລົດມາບຶນໆ. ເອີ ຝັນຜູ້ຊາຍໄດ້ເປັນຜູ້ຍິງເຮີ້ຍ. ໃຜກໍຊິມາຫຼາຍຢູ່ດອກ ເຂົາບ່າວເທກໍຊິມານັ້ນນີ້ແຫຼະວ່າ ເຂົາຍັງບໍ່ໄດ້ເຫັນບ່ອນມານີ້. ອັນອ້າຍເຕ້ຍລະບອກເຮົາວ່າລາວມາສົ່ງເຈົ້າຢູ່ນີ້ແຫຼະ ເຮົາຫັ້ນຕອນນ່ະ ມື້ນ່ະ ຄືມີຜູ້ໃຫຍ່ໃຈດີເພິ່ນຝາກເງິນມານຳເຮົາຫັ້ນນະ ທາງເຮົາຫັ້ນແຫຼະ. ລາວເຫັນໃນຄລິບອັນຂອງໃຜບໍ່ຮູ້ແຫຼະ ວ່າທາງເຈົ້ານີ້ເຂົ້າກິນກໍບໍ່ມີ ບໍ່ມີແນວຢູ່ແນວກິນ. ໂອ້ຍ ບໍ່ມີອີ່ຫຼີ ຂ້ອຍຢາກສັກຢາ ຕຸ້ຍເອີຍ ບຳລຸງນີ້ນາງ ຊິບອກເຈົ້າແຈ້ງຊະ. ແລ້ວເພິ່ນກໍເລີຍໃຫ້ເຮົາອັນຊື້ເຂົ້າມາກັບໄຂ່. ໂດຍ. ແລ້ວກໍ ເອີ ແລ້ວມັນຢູ່ໃສຫະ? ຢູ່ນັ້ນແຫຼະ ມັນເອົາມາບໍ່ໄດ້ລະ. ໄປກັນຢູ່ພຸ້ນເຮົາໄປ. ດຽວຈັ່ງໄປຍໍມາກໍໄດ້ ຖາມກ່ອນ. ເອີ ນາງ ເອີ ຖາມໄຖ່ກ່ອນແຫຼະເນາະ. ເຈົ້ານີ້ກໍຢູ່ນຳກັນກັບລູກສອງຄົນນີ້. ໂດຍ. ບໍ່ໄດ້ມີແຟນໃໝ່ຕິ? ບໍ່ ຟັງເດີ ຊິເວົ້າໃຫ້ຟັງນາງ. ເຊື່ອເອື້ອຍເດ້ເນາະ ເອື້ອຍບໍ່ເປັນຄົນໂລເລດອກ. ແລະນ້ອງເຂົ້າໂຮງຮຽນແຕ່ລະມື້ນີ້ ເງິນນີ້ເອື້ອຍ ອັນນັ້ນ ເພັນຊິເອົາມາແຕ່ໃສແມ່ນບໍ່? ໝື່ນລະ 10 ແຫຼະແມ່ນບໍ່ນ້ອງຫຼ້າ? ຕ້ອງມາຫາເງິນນຳແມ່ກ່ອນ. ແລ້ວມື້ໃດເຂົ້າກໍໄດ້ໂຮງຮຽນແມ່ນບໍ່? ມັນກໍສາຍເກີນໄປຕິ ບັດມັນໃຫຍ່. ບໍ່ ບໍ່ສາຍນີ້ ໄດ້ເງິນກ່ອນນີ້ ຈັກເດືອນປີຊິມາແລ້ວກໍເຂົ້າເລີຍບາດນີ້. ໄດ້ທ້ອນມ້ຽນຫັ້ນນະນາງ ໄດ້ເກັບ 10 ເກັບ 5 ແມ່ນບໍ່? ຢອດກະປຸກມ້ຽນ ບັດນີ້ຍາມເຂົ້າໂຮງຮຽນລະທັບຫັ້ນນະ. ກໍຄືວ່າຫັ້ນແຫຼະ ຖ້າສົມມຸດວ່າຢູ່ກະເຂົ້າໂຮງຮຽນກະແມ່ພັດຕ້ອງອອກມາຫາເງິນຫັ້ນນະ ບັດມີແຕ່ລູກມັນກໍຍາກອີກ. ຢູ່ນຳປູປ້າ ເພິ່ນປູປ້າມັນເປັນແສເປັນສາ ມັນມີສັງແຫຼະເນາະ ມັນກຸ້ມຕົວເອງແຫຼະ ເພິ່ນເຮົາເພິ່ນວ່າປ່ອຍມັນໄດ້ຫັ້ນເດ້ ມັນຂຶ້ນຮອດມັນ ມັນກໍຈ້າງລົດໝູ່ມັນມາຫຼິ້ນນຳ. ເຮົາເພິ່ນປົງໃຈໄດ້. ເອີ ແລ້ວລົດຈັກລາວໄປໃສຊະ? ໂອ້ຍ ແຕ່ດົນແລ້ວ ຂອງສະນາງນັ້ນ ຂອງເອື້ອຍເພັນດາວກະຜູ້ບ່າວ ອັນຜົວເຂົາກະເອົາຄືນແລ້ວຂອງເຂົາ. ຂ້ອຍຂີ່ຊື່ໆ ຂອງເພັນວ່າງຫັ້ນເດ້ນາງ. ເອີ ອັນນັ້ນຂອງປູປ້ານີ້ໄປແຕ່ດົນແລ້ວເນາະ. ໂອ້ຍ ປີໃດບໍ່ຮູ້. ໂຕກໍໄດ້ ເຮົາບໍ່ໄດ້ຄ່ອຍ ບໍ່ໄດ້ຄ່ອຍເບິ່ງຄລິບ ບໍ່ໄດ້ຄ່ອຍໄປຖ່າຍຄລິບ ເຮົາມີແຕ່ເຮັດວຽກເດ້. ນັ່ງດີໆກ່ອນກວ່າ ຊິວ່າຫຍັງເວົ້າກັນກ່ອນ ບໍ່ເປັນຫຍັງ. ບໍ່ແລ້ວ ນັ່ງແບບນີ້ກໍໄດ້ນະ ບໍ່ຊິໄປນັ່ງເດ້. ບໍ່ເປັນຫຍັງດອກ. ປິ່ນມາພີ້ເດ້ລູກ ປິ່ນມາພີ້ເດ້ລູກ. ເຮົາກໍເຫັນຢູ່ ເລື່ອງລາວ ຄືເຈົ້າກັບລຸງນ້ອຍເປັນມາແນວໃດ ເຮົາເຫັນແຕ່ຕອນນັ້ນແຫຼະ ເຮົາກໍຍັງງົງຢູ່. ບໍ່ໄດ້ແມ່ນໄດ໋ ອີອຸໄດ໋. ເອີ ນັ້ນແຫຼະ ຊຸມເຈົ້າຫັ້ນແຫຼະ. ເອີ ຈຸກະເຈຍອຸໄດ໋ ເພິ່ນກໍເວົ້າກັນກະຍິກກະຍ່ອຍນີ້ເນາະ ມຶງໄດ້ເງິນ ກູບໍ່ໄດ້ເງິນເນາະ. ວ່າແນວນັ້ນນະ ແລ້ວກັບຄົນຂ້າງເຮືອນກໍໄດ້ ເວົ້າແຕ່ເຮົາເວົ້າໃຫ້ຮອດຫູໂລດ. ມີຄົນເຂົ້າມາຫາວ່າເຮົານີ້ອາລົມບໍ່ດີແນວນັ້ນແນວນີ້ ເຂົາບ່າວເທເຂົາຈະເຂົ້າມາຫາເອື້ອຍແຕ່ດົນແລ້ວເນາະ. ຜູ້ໃດເຂົ້າມາກໍອາລົມບໍ່ດີແບບນັ້ນແບບນີ້ ຜົວມັນຫາລ້ຽງຢູ່ ໄດ້ໃສຜົວ? ເອີ ໄດ້ໃສບອກມາ. ສ່ຳຄົນມີຜົວເຂົາຊິບໍ່ທຸກປານນີ້ດອກຫຼ້າ. ບໍ່ແລ້ວ ເຮົາກໍທຳມະດາ ເຮົາຊິມີຜົວມີຫຍັງກໍຢ່າແລ້ວ ເຮົາຍັງສາວຢູ່ເນາະ ເຮົາກໍຍັງພໍມີອັນນີ້ຢູ່. ອີກຢ່າງ ດຳໄດ໋ນີ້ນາງ ເລືອດອອກບັກຫຼາຍໆນີ້ດຳເລີຍ. ອີກຢ່າງຖ້າວ່າຄິດວ່າ ເອີ ເຮົາເອົາຜົວ ເຮົາເອົາຕົວເອງລອດກໍຖືວ່າດີ. ຄົນເຮົານີ້ໃຫຍ່ມາແລ້ວຫັ້ນນະ ບໍ່ມີສິດໄປເວົ້າເລື່ອງຂອງຜູ້ໃດ ນະ ເລື່ອງໃຜເລື່ອງມັນ. ແຕ່ວ່າລາວນີ້ເນາະ ມັນນັ້ນ ຟັງເດີ ຊິບອກເດີ ຄົນເມືອງນອກມາເປັນຜູ້ຊາຍເນາະ ເຂົາຖາມຫາເຮືອນ ຮືອນເອື້ອຍເດ້. ແລ້ວຄົນຂ້າງເຮືອນລະບໍ່ບອກ ເພິ່ນໄປໄດ້ຊະເງິນພຸ້ນ 3000 ພຸ້ນ. ເອື້ອຍເພິ່ນໄດ້ຊະ 500 ບາດ. ເຂົາຖາມຫາເຮືອນຂ້ອຍກ່ອນເດ້. ບໍ່ເວົ້າອອກຊື່ວ່າ ເຂົາບໍ່ເປັນຄົນແນວນັ້ນ. ຖ້າຜູ້ໃດພາກເຂົ້າມາກໍ ຂ້າຂ້ອຍເດີ ບອກເຈົ້າແນວນັ້ນ ເຮົາກໍຕ້ອງໄດ້ແບ່ງແລ້ວ ລາວໄປຊະບໍ່ເປັນຄົນແນວນັ້ນ ເຮົາບໍ່ຮັບຮູ້ເດ້. ເຈົ້າ ແມ່ນຫຍັງຈະຕ້ອງແບ່ງໃຫ້ລາວ ຕ້ອງໄດ້ແບ່ງ ບໍ່ເວົ້າອອກຊື່ ຊິເວົ້າໃຫ້ເຈົ້າຕົງຊະ. ຄືບ່າວເທ່ມາມື້ນັ້ນກໍສອບໜຶ່ງ ລາວວ່າຂ້າລາວບອກເຮືອນບອກຊານ ຂ້າບອກວ່າເຈົ້າຢູ່ ຂ້ອຍໄດ້ບອກເຈົ້າຈັ່ງໃດລາວວ່ານະ ລາວເວົ້າແບບນີ້ ເປັນຫຍັງຄວາມໝາຍແບບນີ້? ຮະ ບອກມາດູນາງຫຼ້າ. ຂ້ອຍກໍຕ້ອງໄດ້ຕັກໃຫ້ລາວ 7-8 ໂລນະ. ຊິເວົ້າຫຍັງ ບໍ່ແມ່ນກົນ ລາວຄືເປັນຄົນແນວນັ້ນ. ເຂົາມາທຳບຸນ ອັນ ເຂົາມາມອບໃຫ້ເຈົ້າ ເຂົາມາທຳບຸນ ລາວກໍຕ້ອງໃຫ້ເຈົ້າແຫຼະ. ສ່ວນຜູ້ທີ່ວ່າຢາກໄດ້ກໍ ລາວກໍເຄີຍໄດ້ຢູ່ແລ້ວນະ ມັນຕ້ອງແບບວ່າສ່ວນຂອງໃຜຂອງມັນນະ. ລາວໄດ້ບ່ອຍ ເງິນຄຳລາວໄດ້ຫຼາຍກວ່າໝູ່. ສ່ຳເສຍຄ່າພໍ່ບ້ານກໍໄດ້ ເຂົາ ພໍ່ບ້ານຜູ້ຊິມລາວກໍສະແດງອອກມາເນາະ. ເວົ້າໃສ່ສ່ຽວອຸ ເວົ້າໃສ່ສ່ຽວ ສ່ຽວຫຍັງ ສ່ຽວດວງ ຄ່າພໍ່ບ້ານນີ້ຂ້ອຍໄດ້ເດີ ຊິໄດ້ເຂົ້າລູກບ້ານເຂົາແຫຼະ ຄືວ່າລາວຮອດນີ້ເຂົ້າຄົນດຽວເນາະ. ເຂົ້າໂລດ ເຂົາວ່າຂ້ອຍຍັງຢູ່ຫຼັກ 12 ເຂົາວ່າ ຂ້ອຍບໍ່ມີເງິນ 1000 ກີບກໍຍັງບໍ່ມີ ເຂົາວ່ານະ. ຂ້ອຍບໍ່ໄດ້ຄ່າບ້ານເມືອງ ເຂົາກໍຮັບໄດ້ໝົດ ເປັນຫຍັງມາກະ ພໍ່ບ້ານຜູ້ຊິມມັນກໍເບິ່ງຢູ່ເນາະ. ທີ່ຈິງນະ ຄົນເຮົາເນາະ ເຄີຍທຸກຍາກຄືກັນ ແບບວ່າເຮົາກໍບໍ່ໄດ້ມີ ບໍ່ມີໃຜຊິລວຍກວ່າໃຜດອກ. ຄົນທີ່ວ່າຖືກຊ່ອຍເຫຼືອມາກໍລຳບາກມາກ່ອນໝົດທັງນັ້ນແຫຼະ ແລ້ວບໍ່ຈຳເປັນຕ້ອງວ່າ ມາເວົ້າແດກດັນໃສ່ກັນ ຄືແບບຕົວເອງວິເສດວິໂສມາແຕ່ໃສ ແຕ່ຂ້ອຍຊິມີຄົນອົດເນາະຫຼ້າ. ເຈົ້າກໍຮູ້ ເອື້ອຍກໍວ່າອົດເດ້ ແລະມີບາງໜຶ່ງລາວວ່າ ຜົວກໍມີຢູ່ສະຫວັນພຸ້ນ. ເອົ້າ ກໍເປັນຜູ້ບ່າວຊື່ໆເນາະ ບໍ່ແມ່ນຜົວແຕ່ງຜົວແປງເນາະ. ຈະມີໃຜບໍ່ແຄ້ນວ່າຜົວຫັ້ນບໍ່ຫຼ້າ. ອັນນີ້ ພຶດຖິ້ມຄືນ້ຳໄຫຼກໍຊິຜິດໃຜແມ່ນບໍ່? ຄືອັນນີ້ມັນເປັນສິດທິສ່ວນບຸກຄົນເນາະ ແບບວ່າ ເຈົ້າຊິມີໃຜ ຫຼືວ່າເຈົ້າຊິຄົບກັບໃຜກໍສຸດແລ້ວແຕ່ເຈົ້າ. ຖ້າເຈົ້າຄິດວ່າ ຜູ້ນັ້ນດີ ເຈົ້າກໍຄົບ ຖ້າວ່າເຂົາລ້ຽງເຈົ້າໄດ້ ເຈົ້າກໍຄົບໄປໂລດ. ເຮົາກໍບໍ່ມີໃຜມີສິດໄປຫ້າມຜູ້ໃດ ໄປເວົ້າໃສ່ຜູ້ໃດດອກ. ເຮົາດີກໍເຮົາດີໄປ ເຂົາຊົ່ວກໍໃຫ້ເຂົາຊົ່ວໄປ ແບບນີ້ຫັ້ນນະ ມັນບໍ່ກ່ຽວກັນເລີຍ. ແຕ່ວ່າເອື້ອຍນີ້ຊິບໍ່ເຄີຍເວົ້າໝູ່ເດ້ຫຼ້າ. ເຈົ້າກໍເບິ່ງໃນຄລິບບໍ່ ເຂົາ ໂອ້ຍ ສະມາເວົ້າຄັກແທ້ ໂອ້ຍ ໃນຄລິບເຮົານີ້ກັນເນາະ. ແນ່ນອນ ນາງຕຸ້ຍ ນາງຫຼ້າ ເອື້ອຍເພັດລະຍິນເຮືອນ ເອື້ອຍລັກລີ້ຢູ່ໃນເຮືອນ. ອີອັດຕະນ້ອຍເນາະ ມັນຈະແກ້ສິດເພິ່ນ ມັນຈະໂກດເພິ່ນເດ້ ເພິ່ນມາສອນໃຫ້ເອື້ອຍຟັງເນາະ. ຂ້ອຍລະຍິນຢູ່ແລ້ວ ບໍ່ຕ້ອງສອນໃຫ້ຂ້ອຍຟັງ ແລ້ວແຕ່ຊຸມເຈົ້າ ກໍວ່າຊີວິດໃຜຊີວິດມັນ. ສ່ຳນ້ຳບໍ່ໄຫຼ ຫອຍບໍ່ຕາຍດອກ ກໍວ່າ ຂ້ອຍບໍ່ກ່ຽວເດີແມ່ ກໍວ່າ ແລ້ວແຕ່ໃຜມັນ ຖືກກັບຂ້ອຍກໍຂ້ອຍ ເຈົ້າຊ່ອຍຂ້ອຍບໍ່ໄດ້ ຖືກກັບເຈົ້າ ເຈົ້າຊ່ອຍເຈົ້າບໍ່ໄດ້ ແມ່ນບໍ່ລະ? ແມ່ນ. ວ່າແນວນີ້ແມ່ນບໍ່ເຮີ້ຍ? ວ່າແນວນີ້ນ້ອງເອີຍ ຊິບອກມຶງຊະ ຂ້ອຍບໍ່ໄດ້ຢ້ານເດ້ວ່າ ຂ້ອຍປືດ ຂໍໂທດເດີ ທັງສະຫຼັດ ທັງ FC ກໍໄດ້ ທັງເລື່ອງສົກກະປົກນີ້ເນາະ ແບບວ່າຢ່າປືດຫີໃສ່ຫົວເພິ່ນ. ສົມນ້ຳໜ້າມັນລຸງນ້ອຍນີ້ ມັນເມົາມາມັນກໍບໍ່ມີມາລະຍາດ. ບັດລຸງນ້ອຍເວົ້າມາກໍໃຜຊິມັກເດ້ວ່າ ສ່ຳເຈົ້ານີ້ຍັງໄຄແດ່ວ່າ ນັ້ນເຖົ້າແຫຼະ ເພິ່ນກໍຊິມັກອີ່ຫຍັງ ເຈົ້າບໍ່ມັກ ເຈົ້າໄປໂວຍວາຍຫຍັງລາວຫຍັງ ຂ້ອຍວ່າແນວນີ້ນະນາງຫຼ້າ. ແມ່ນ ທີ່ຈິງບໍ່ຕ້ອງໄປໂວຍວາຍ ເຮີ້ຍ ຕົກຂຸມມັນນ້ຳມັນເລີຍ ກະບາບເອີຍ. ໃຄແຕ່ວ່າເຮົາຊື້ມາພ້ອມແລ້ວ. ເຈົ້າເຫັນບໍ່ເບິ່ງພື້ນເອື້ອຍນະ? ເຫັນຢູ່ ເຫັນຢູ່ ເລີຍນັ້ນ. ປ້າດໂທ້ ເນາະ ພໍ່ແມ່ພີ່ນ້ອງ ຈັກຊິໄປຫາຟືນຢູ່ ອາບນ້ຳໜອງເທິງນີ້ຫຼາຍແຫຼະນາງ ຖ້ວມຫົວຢູ່ ຢູ່ໄປກ່ອນ. ເຮົາຈັກແນວຊິເວົ້າ ພາລູກນອນພື້ນແບບນີ້ເນາະ ມີແຕ່ຂີ້ຫີນ. ໂອ້ຍ ຜ້າຢາງກະແພງ ນີ້ນາງຫຼ້າ ແລະນ້ອງຢາກໄດ້ເລື່ອຍແດ່ເນາະ ຕໍ່ໜ້າໄປພຸ້ນແຫຼະ. ອັນນີ້ຍັງມີເທົ່າໃດກໍໃຫ້ກິນກ່ອນເນາະ ແລ້ວກໍນ້ອງ ໂອ້ຍ ນ້ອງຢາກໄດ້ທຸກຢ່າງ ຢາກໄດ້ລົດຊາເລັ້ງໄວ້ແມ່ ໂອ້ຍ ຊິໄດ້ຢູ່ບໍ່ລູກ? ຜູ້ໃດ? ນີ້ ຢາກໄດ້ຊາເລັ້ງ ວ່າແລ້ວກໍລູກຈັກບາດນະ. ຢ່າຂັບເປັນໄດ້ຫຼ້າ ຈຳນີ້ກໍແຮງເດີ. ໂອ້ຍ ເປັນຊາຍໄດ້ ນອນໄດ້ໄດ໋ ອັນນີ້ຫາ ມີແຕ່ບັກກີແລ້ວກໍນ້ຳ ໂອ້ຍ ນ້ຳໄດ້ນາງໂລດນະ. ບໍ່ແລ້ວ ເຮົາໄດ້ນ້ຳໜັກ ເຮົາມັນຈົມ ມັນຫວຍເຈັບໄດ້ເຮີ້ຍ. ບໍ່ວ່າໄດ້ໂຕເນາະ. ໂຫ ອັນນີ້ນ້ຳປັກເຈັບແທ້ນີ້ ນີ້ ນ້ຳເຈັບໄດ້ຫຼ້າ ນີ້ ໄດ້ບໍ່ມີບໍ່ຢູ່ມານາງ. ໂອ້ ເຈົ້າກໍຍັງນັ່ງເກືອກນອນເກືອກ ເຕັມເລີຍ ເຕັມເລີຍ. ພໍ່ແມ່ພີ່ນ້ອງເອີຍ ພາວາສະໜາມາ ໂອ້ຍ ວາສະໜາ ຊື່ວາສະໜານີ້ໃສລະວາສະໜາ. ມີຄືຄົນອື່ນກໍເນາະ ນັ່ງຢູ່ຊື່ໆກັນໄດ້ກິນອັນນີ້ ຢູ່ນຳເອື້ອຍບໍ່ໄດ້ ແປງດີໆ ແຕ່ຂໍເສື້ອ ແປງດີໆ ແຕ່ຂໍເສື້ອຫຼັງອ້າຍເພິ່ນຢູ່ທັງ FC. ບໍ່ມີເລື່ອຍບໍ່? ຢາກໄດ້ເລື່ອຍ ກໍບອກລຸງປ້ານະແມ່ ເອົາ ຫັນມາດີໆຕົວະລູກ ຢ່ານັ່ງຫັນຫຼັງໃຫ້ແມ່. ດິບຜູ້ໃດນາງຜູ້ ປ້າດໂທ້ ຜູ້ບ່ອນຕັດຟືນຢູ່ຜູ້. ເອື້ອຍຢາກສັກຢາກ່ອນນະ ຈັກບາດນະ. ປານນັ້ນວ່າຊິໃຫ້ ເຮົາມາຫາ ໃຫ້ເຮົາໄປເລາະຫາປ່າ ຈັກຊິໄປປ່າແຖວໃດ ມີແຕ່ປ່າໝົດເລີຍພຸ້ນ ເນາະ ພຸ້ນ ບ່ອນພື້ນເຮຍແລ້ວພຸ້ນ ເຕັມເລີຍພຸ້ນ ປ່າເດີ ຕ້ອງເຊັດໝົດປີແຫຼະນາງ ພໍໄດ້ກຸ້ມນ້ອງເດ້ ເອົາໄປຊະ ໄປເອົາເຂົ້າກັບໄຂ່ໄປຊະ ໄປ ໄປ ເອົາມາກ່ອນໄປ ໂອ້ຍ ເກີດບໍ່ຖືກ ບໍ່ເວົ້າຫຼາຍ ຍາຍຫ່າງນ້ຳ ນ້ຳເຕັມ ພາລູກນອນເດ້ເດີ ມຶງກໍມາປູຫຍັງນີ້ບໍ່ລະ ແລະເອື້ອຍບອກຢູ່ເທິງກໍບໍ່ແນ່ ປູນອນຫຼິ້ນແບບມາປູໃສ່ນ້ຳ ກາງຄືນກໍນອນແບບ ໂອ້ ບໍ່ໜາວບໍ່? ໂອ້ຍ ຢ້ານ ບໍ່ໄດ້ຢ້ານຄົນດອກ ເພິ່ນຮູ້ກັນໝົດເດ້ລະ ມານີ້ກໍເອື້ອຍກໍຄອບຢູ່ ເຂົາໄອ້ຄຳມາເດ້ ເຂົາເຄີຍເບິ່ງເອື້ອຍເດ້ ມາອ້າຍວ່າ ເນາະ ຖ້າມີຫຍັງກໍ ອໍ ໂຕ ຂະໜາດສ່ຳນີ້ຍັງປັກເລີຍ ພໍ່ແມ່ພີ່ນ້ອງເອີຍ ໂອ້ ລະ ເຂົາຈະວ່າໄດ້ກິນ ໄດ້ຢາກກິນເນາະ ເອົາເດ້ເນາະ ແມ່ຍາວ ເອີ ຍາວ ຄິດຮອດເອື້ອຍແລ້ວກ່ອນເນາະ ເອື້ອຍຍາວເອີຍ ຄິດຮອດແຜ່ນກ່ອນເນາະ ຄິດຮອດລາວເຄີຍໄດ້ເງິນນຳລາວເດ້ ໄດ້ເຂົ້ານ້ຳເດ້ ໄດ້ຫ້ອງນ້ຳນຳມັນເດ້ລະ ໂອ້ຍ ລາວໃຫ້ຍາຍເພັນແຕ່ງຕົວງາມໆ ຈົບໆ ງາມໆ ອີ່ຫຼີ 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 ບໍ່ ຕະກີ້ນະ ໂອ້ ທີ່ວ່າ ໂອ້ຍ ໃຫ້ຢູ່ເຊີຍໆ ໃຫ້ແຕ່ງຕົວງາມ ບໍ່ຕ້ອງໄປໃສ ຢູ່ນຳລູກນຳເຕົ້າ ລາວບອກແລ້ວເດ້ຕອນນັ້ນ ເນາະຫຼາຍ ດຽວນີ້ລາວບໍ່ໄດ້ ຈັກຕິດຕໍ່ລາວກໍບໍ່ໄດ້ ຕິດຕໍ່ດູຫຼ້າປ້າ ຕິດຕໍ່ບໍ່ໄດ້ແລ້ວ ຈັກລາວເປັນຫຍັງ ແລະເພິ່ນຜູ້ໃດຫັ້ນແຫຼະ ບາດຄໍລູກເອີຍ ອ້າຍດຳໄດ້ຫຼ້າ ເອງດຳໄດ້ ເອື້ອຍດຳໄດ້ດີນີ້ນະ ແຕ່ກ່ອນຂ້ອຍບັກງາມເດ້ລະ ເຈົ້າເຫັນບໍ່ຂ້ອຍງາມ ລາວກໍຕິດຕໍ່ບໍ່ໄດ້ເລີຍ ຊ່ວງນີ້ລາວກໍບໍ່ສະບາຍຢູ່ ຄືວ່າເປັນເບົາຫວານອີ່ຫຍັງນີ້ແຫຼະ ຕ້ອງໄດ້ຜ່າຕັດອີ່ຫຍັງແຫຼະ ເຮົາກໍ ລາວວ່າຊິໄດ້ມາລາວກໍເພິ່ນກໍຊິພາເອື້ອຍໄປທ່ຽວໄດ້ ເພິ່ນວ່າເອື້ອຍນັ້ນ ອ້າວ ແຕ່ບົນທາງຂຶ້ນກະ ເອົາລົດລົງທາງໜ້າໄດ້ບໍ່? ໂອ້ຍ ໂຕຊິໄລ່ລົງໄດ້ບໍ່? ບໍ່ໃຊ່ວ່າ ເອົາ ຖືເອົາໄຂ່ໝີ່ຂອງເຮົາ ຊື້ໄປໃຫ້ລູກເຮົາ ອັນນີ້ ມີແຕ່ໄຂ່ຂອງເຈົ້າກັບເຂົາ ບໍ່ແລ້ວ ເອົາໃຫ້ຫຍັງ? ບໍ່ ຖື ເຮົາຖືເອງກໍໄດ້ນີ້ ເອົາວາສະໜາ ຈັບໃຫ້ແມ່ດູລູກ ເອົາ ຈັບແບບນີ້ເດີ ຈັບດີໆເດີ ໃຫ້ຕົງໆເດີ ເອົາໃຫ້ເຫັນຫົວເດ້ ບໍ່ເຫັນ ໃຫ້ເຫັນແຕ່ກະໂຕຄໍຫາຍ ບໍ່ແມ່ນເດ້ ຄ່ອຍໆເດີລູກ ຢ່າຟ້າວຍ່າງກ່ອນແມ່ກົວ ມາກ່ອນ ທາງ ມາ ເຈົ້າໄດ້ລົງໄດ້ບໍ່ວະ? ໄປອອກພື້ນນັ້ນໄດ້ ເຈົ້າຂຶ້ນລົງໄດ້ຢູ່ ລົດກໍມັນມັນໆ ເດີເຊື່ອ ເຮົາກໍສ່ຽງແລ້ວ ເພາະມັນຄາເຂົ້າແລ້ວ ເຮົາຈອດໃສ່ບໍ່ໄດ້ ເຮົາຕ້ອງຊື້ຖືກຕຸກມາ. ໂອ້ຍ ຢາກລວຍເດ້ຫຼ້າເອີຍ ຊິເຮັດທາງລົງບໍ່? ເຮັດທາງລົງຫຼ້າ ເຮົາກໍ ຕ້ອງໄຫຼລົງໄດ້ບໍ່? ບໍ່ເປັນຕາຢ້ານແທ້ ບໍ່ ຜູ້ຊາຍເຂົາກໍລົງໄດ້ຢູ່ໄດ໋. ໂອ້ຍ ຕົກໃຈໄປເລີຍ ບໍ່ມີເບຣກ ຢ່າມອກ ຢ່າມອກ ໂອ້ຍ ພໍ່ອີ່ແມ່ເອີຍ ເລີຍບໍ່ມີເບຣກ ປ້າດ ເກືອບໄຫຼລົງເລີຍເມື່ອກີ້ນີ້ ໄປກ້າລົງຢູ່ບໍ່ໄດ້ປານນີ້ ມາພາກັນ ບໍ່ ເຂົານັ້ນ ອັນມາຍົກເອົາມານະ ລົງຖອຍກ່ອນ ຫຼ້າ ບໍ່ ເຈົ້າອວດເຈົ້າຄຶ່ງແທ້ເຮີ້ຍ ນາງ ມາລົງມາ ເລີຍ ຜູ້ຊາຍຜູ້ຍິງເຂົາກໍລົງໄດ້ຄືເຈົ້າ ເຈົ້າຊິເອົາໄວ້ໃສເຂົ້ານີ້ ປາດໃສ່ກໍໄດ້ ຄົນເຮັດເຂົ້າ ຂອງເຈົ້າ ຄັນວ່າຍູ້ມາຫັ້ນ ມັນຊິໄຫຼລົງເລີຍ ດຶງກັບຄືນ ບັດລົງມາເມື່ອກີ້ ປະຕາ ໂອ້ ຫົວໃຈຕ້ອງໄປຢູ່ຕະຕຸ່ມເລີຍ ພໍ່ພີ່ນ້ອງເອີຍ ເອົາຂຶ້ນ ຍົກຂຶ້ນສູງໆເລີຍລູກ ເວລາມັນກໍຍົກໄດ້ ເອົາ ຂອບໃຈວາສະໜາ ຈັບກ້ອງໃຫ້ເນາະ ຈັບກ້ອງແບບບໍ່ໄດ້ແນມກ້ອງເລີຍນະ ແນມແຕ່ ໂອ້ ເຮົາລົງມາວ່າຊິໄຫວບໍ່ ເພິ່ນວ່າໄດ໋. ປ້າ ເຈົ້າສຽງຫອບ ແມ່ເພິ່ນກໍ ໂອ້ ມານຳເລີຍແມ່ນບໍ່ລະ? ຮະ? ແມ່ໃຈດີເພິ່ນກໍ ໂອ້ ໄປແລ້ວບໍ່ ອີ່ຕົນລາວລະບໍ່ມີແນວກິນ. ມາແລ້ວ ມາແລ້ວ ແຕ່ວ່າບໍ່ມີຄົນວ່າ. ມາພີ້ ມາພີ້ ມຶງຈະເຂົ້າກ້ອງເດີວາສະໜາ ມຶງມາແມ່. ເອົາ ດຽວເຂົ້າລົງໃຫ້. ເອົາລົງມາແດ່ ດ່າພີ້ເດີ. ມັນກໍບໍ່ຄັກມັນແດ່ຂອງ ບ້ານນີ້ແຫຼະ ເຮີ້ຍ ນີ້ແຫຼະ ຕັ້ງຊິຈົ່ມໄປເອງດອກ ຢູ່ນີ້ແຫຼະ ບໍ່ໄດ້ໄປໃສດອກ ຊິຕັດພື້ນນີ້ ຈຸອື່ນກໍຊິຖົມຖ່ານນັ້ນ. ເຮົາຮູ້ວ່າຈະເສຍໄປໄວ້ໃສ. ປານນີ້ ເອົາຜ້າມາດູລູກ ມັນຊິຂາດໄປໄວ້. ເອົາຜ້າມາ. ບໍ່ເປັນຫຍັງ ຊະນີ້ມັນກໍເອົາຫຍັງປົກແມ່ນແລ້ວກໍແລ້ວດອກ. ເມື່ອຍເດ້ ຄົນເຮົາຕຸ້ຍເດ້ ເຮົາກໍເລີຍແບບວ່າ ກິນນ້ຳກ່ອນ ໂຕຢາກກໍໄດ້ ພຸ້ນນ້ຳອະນາໄມກໍ ບໍ່ໄດ້ນ້ຳເຮົາກໍ ໃຫ້ບັກລອງເອົາມາກໍລົດເພໄດ້ກະຕຸກດຽວໜຶ່ງ. ນ້ຳມັນ. ມາພີ້ ມາພີ້ ຜູ້ຊາຍ ມາ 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 ຂ້ອຍບໍ່ໄດ້ຢ້ານໄດ້ເຂົ້າຕົວນີ້ມາ ແລ້ວມີກິນນະລູກ ໄດ້ແລ້ວມຶງ. ຂອບໃຈເດີເຈົ້າເດີ. ນ້ຳໄມ້ບອກບໍ່ໄດ້ ບໍ່ໄດ້ ບໍ່ມີໄດ້. ຈັກໜ້ອຍເຈົ້າມັນບໍ່ຍາກ ເຮົາກໍຈື່ແລ້ວ ມັນກໍບໍ່ມີໃຜລັກໄດ້ດອກ. ເຮົາກໍພອງແມ່ນໃສ່ກະສອບ ຖົງຢາງມັນຈະ 5 ໂລ ໂລ ບໍ່ມີໃຜລັກດອກ. ເວລາຝົນຕົກກໍຊັ້ນ ອ້າວ ເພື່ອຝົນຕົກກະ ເທື່ອໆກໍຊິເຮັດຕູ້ຢູ່ພີ້ເລີຍ ແລ້ວຢູ່ພີ້ເລີຍ ຫາໜໍ່ໄມ້ນ້ຳມັນຂາຍໄດ້ລະ. ເຈົ້າກໍຊິໄປຢູ່ໄດ້ແນວໃດ? ນ້ອງຮຽນກໍວາສະໜາກໍປີໜ້າ ເພິ່ນຈະໄດ້ເຂົ້າໃໝ່ຫັ້ນ. ບໍ່ມີເງິນເດ້ ນ້ອງຊິກິນໄດ້ໃສເຂົ້າ ມັນເພິ່ນຄົນບຸ້ຍໆນີ້ເນາະ. ຝາກໃຜກໍບໍ່ໄດ້ອີກເນາະ ຕູ້ກໍບໍ່ມີອີກ ນອນກາງດິນອີກ. ນັ້ນແຫຼະ ວ່າຢາກໄດ້ຕູບຢູ່ແລ້ວລະ ສະເພິ່ນໃຫ້ກໍເນາະ ສາທຸແຫຼະ. ຢາກເຮັດແບບແນ່ໆເລີຍນະ ຊິຈ້າງຄົນຫັ້ນນະເຮີ້ຍ. ຈ້າງບໍ່ໄດ້ ເອົາເງິນໃຫ້ຈ້າງ ມີເງິນບໍ່ແຫຼະວ່າ ອຸປະກອນອີກ ມັນບໍ່ແມ່ນຂອງນ້ອຍ ໆເນາະ. ພໍໄດ້ ວ່າຄັນວ່າຊື້ຜ້າຕອກຜ້າຕັງມາເຮັດ ພໍໄດ້ຢູ່ ເຮັດຖ່ານເຮັດຫຍັງກໍພໍຄື ຢູ່ເນາະ. ວ້າ ໂທ້ ແມ່ນ້ອຍ ຈິງ ຫົວໃຈຍັງອັນນີ້ຢູ່ ເຂົ້າ ແລ້ວກະໄຂ່ໝີ່ຂອງເຮົາ. ຂອງເຈົ້າບໍ່? ຄັນຊື້ໃຫ້ເຈົ້າແກັດ ເປັນແກັດພຸ້ນ ແລ້ວກະຍັງເງິນນຳເຮົາຢູ່. ຫຍັບເຂົ້າມາພີ້ດີກວ່າ ໃກ້ໆເຂົ້ານີ້ກວ່າ. ລູກດຽວກໍໄປໄດ້ ຂ້ອຍຢູ່ນີ້ແຫຼະ. ໃຫ້ວາສະໜາເຂົ້າກໍໄດ້. ເປັນຈັ່ງໃດວາສະໜາ ດີໃຈບໍ່ລູກ? ປິ່ນສະກອກໃນເລີກ ບ່ອນນອນກໍບໍ່ມີ ພໍ່ພີ່ນ້ອງເອີຍ. ນີ້ ເອົາຜ້າອັນນີ້ແຫຼະປູນີ້. ປູແລ້ວຊິເອົາຫຍັງປູ ສາດຖືມາກໍບໍ່ໄດ້ເນາະ ມັນຂາດບໍ່ໄດ້ ຢູ່ເຮືອນກໍໄດ້ ມັນເອົາມາຍັງບໍ່ໄດ້ນຳທະລອງຫັ້ນ. ນີ້ແຫຼະ ລົດມັນເພຂ້າງດຽວ ນອນອັດສີ່ຄົນບົນວານນີ້ ມື້ຊືນນີ້ຫັ້ນ. ລົດອັນນັ້ນນະ ໄອ້ເຕ້ຍຫະ ລີນກະທຸກນ້ອງຢູ່. ລາວໄປແປງລົດ ລາວກໍຍັງເປັນໜີ້ຄ່າແປງລົດຢູ່ ຢາງລາວຮົ່ວ. ເມື່ອ ລາວເວົ້າສູ່ເຮົາຟັງຢູ່ ມາສົ່ງເຈົ້າວ່າ ເຮົາໄປຫາເຈົ້າຢູ່ພຸ້ນ ທີ່ຈິງຫັ້ນ ກໍເຈົ້າກໍໄດ້ເງິນຕັ້ງແຕ່ມື້ນັ້ນແຫຼະ ແຕ່ວ່າເຈົ້າອອກມາກໍແລ້ວ ຕອນມື້ແມ່ສົມໂອໄປເຮັດວຽກຢູ່ວຽງນະ. ອ່ະ ຍັງເງິນຢູ່ເດ້ 400,000 ບໍ ຊິໄດ້ມອບໃຫ້ເຈົ້າ. ໂອ້ຍ ກ້ອງກະ ນັ້ນເດ້ລູກ ເອົາ ຈັ່ງໃດກະນີ້ກະເປັນເງິນຈາກເຫຼືອຊື້ເຂົ້າຊື້ໄຂ່ເນາະ ກະເຫຼືອ 400,000 ກະຊິມອບໃຫ້ທາງເອື້ອຍເພິ່ນ ໄວ້ຊື້ສູ່ລູກກິນນີ້ແຫຼະ. ກະມີແຕ່ທາງໃຫ້ທາງເອື້ອຍກັບນ້ອງວາສະໜາ. ຂອບຄຸນ ຂອບຄຸນຜູ້ໃຫຍ່ ຂອບຄຸນຜູ້ໃຫຍ່ ດຽວໄວ້ ເວົ້າໂລດລູກ ດຽວແມ່ຊິສອນເອງ ມາ ເວົ້າມາ ເປັນ ເວົ້າເປັນ ເອົາ ນົບມາ ຫັດເດ້ ຫັດເດ້ ອ້າວ ເຈົ້າກໍເຮືອນນົບຂຶ້ນມາ ໄວ້ນົບຄືກັນນະ ອ້າວ ລູກຂໍຂອບບຸນຂອບຄຸນແມ່ໃຫຍ່ໃຈບຸນ ທີ່ຊົດຊ່ອຍຄອບຄົວລູກ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ. ອາຍເວົ້າເປັນ ສາທຸ. ເອົາເອື້ອຍ ເອົາບໍ່ ເວົ້າເລີຍ. ເອົາ ແມ່ສາມາດສ່ຳໃດ ເພິ່ນຊ່ວຍເນາະ ໃຫ້ເພິ່ນຢູ່ດີມີແຮງເນາະ ແມ່ນບໍ່? ນົບນຳ ໃຫ້ເພິ່ນຢູ່ມີແຮງ ໃຫ້ເພິ່ນຮັ່ງເພິ່ນມີກວ່າເກົ່າເນາະ. ຊ່ອຍມາສ່ຳໃດກໍຂໍໃຫ້ຄືນກັບຮ້ອຍເທົ່າພັນເທົ່າເນາະ ສາທຸ. ສາທຸເດີ ໂດຍເນາະ ກໍຂອບບຸນຂອບຄຸນທາງແມ່ຫຼາຍໆເດີ ທີ່ຊົດຊ່ອຍເຂົ້າມາເນາະ. ທາງເອື້ອຍເພິ່ນກໍພາລູກມາຢູ່ນີ້ກໍ ສາດກໍບໍ່ມີ ອີ່ຫຍັງກໍບໍ່ມີ ມີແຕ່ຜ້າປູ ມີແຕ່ໝໍ້ເນາະ ຕັ້ງໂຄໂລໂຄໂລຢູ່. ເຂົ້ານີ້ກໍບໍ່ຮູ້ວ່າຊິໄວ້ໃສເນາະ ເຂົ້າກໍບໍ່ມີ ມັນແພງເດ້ ຈັກຊິເອົາໄວ້ຢູ່ໃສນີ້ຫະ. ໄດ້ ເຮົາພອງມ້ຽນທີ່ລະມັດມ້ຽນ ບໍ່ມີໃຜລັກໄດ້ ບໍ່ມີໃຜລັກດອກແຖວນີ້. ໂອ້ ເວົ້າບໍ່ໄດ້ເດີ. ບໍ່ ຂ້ອຍຢູ່ໃກ້ໆເດ້ນາງ ຢູ່ແຖວໃກ້ ຂ້ອຍຕັດພື້ນໄດ້ລະ. ຈັ່ງໃດກໍມາຮອດມາເຖິງເດີແມ່ເອີຍ ມາຮອດເອື້ອຍເພັນແລ້ວ ລາວບໍ່ພາລູກອົດແລ້ວບັດນີ້. ອາຍຸສ່ຳນີ້. ອ້າວ ແມ່ເອີຍ ນີ້ກະລູກກະຖ່າຍຄລິບໃຫ້ແມ່ເບິ່ງເດີແມ່ເດີ. ເພິ່ນກະເປັນຜູ້ໃຫຍ່ໃຈດີ ບໍ່ປະສົງອອກນາມເນາະ ເພິ່ນກະມັກຊ່ອຍເຫຼືອຄົນ ແຕ່ວ່າ ໂດຍ ໂດຍ ເພິ່ນບໍ່ຢາກໃຫ້ ບໍ່ຢາກ ສາທຸແລ້ວ ບໍ່ຢາກອອກຊື່ອອກສຽງ ແບບ ເພິ່ນກະແບບວ່າຢາກທຳບຸນດ້ວຍໃຈນະ ວ່າຊັ້ນຊະ. ບໍ່ວ່າເພິ່ນວ່າໂຕເນາະ. ໂດຍ ໂອ້ຍ ໃຫ້ແມ່ຫຼ້າເດ້ລູກ ງາມແທ້ເດ້ຫຼ້າ. ເຫັນໄປປ່າ ເກັບເອົາ ໂອ້ຍ ສຸກແລ້ວ ແຊບແລ້ວນີ້. ໃຫ້ອຸກຫຍຸ້ງນຳແຕ່ບັນໂນດມັນຢູ່ຈັ່ງນີ້ແຫຼະ. ບໍ່ມີແລ້ວ ບໍ່ມີເງິນເນາະ ຈະບໍ່ມີເທົ່າໃດພຸ້ນເນາະ ຈັ່ງໄດ້ຊື້ໄດ້. ເອື້ອຍກໍອົດຢູ່ ກໍໄປກໍໄດ້. ແລ້ວໃຜຢູ່ເຮືອນຫຼັງນັ້ນຊະ? ໃສ ກະສາວນາງປ້າຢູ່ ເຂົາໃຫຍ່ແລ້ວ ມັນອາຍຸ 15 ແລ້ວ. ອໍ 15 ກໍສ່ຳນັ້ນກໍຍັງບໍ່ທັນໃຫຍ່ນະ ເຮົາວ່າ. ບໍ່ ເຂົາຕ້ອງມີໝູ່ມີຄູ່ໄປນອນນຳ. ບໍ່ເປັນຫຍັງລະເອີຍ. ເບິ່ງແດ່ ປັກກໍບໍ່ໄດ້ຮູ້ເມື່ອຫຍັງເລີຍເນາະ. ປັກເກັບໄວ້ແດ່ລູກ. ກະບາບກັບນ້ອງນີ້ແຫຼະ ດຳໝົດ ຢ່າມັນດຳກັບເຄາະແຕ່ກິນອີ່ມນະ. ຢູ່ພຸ້ນມັນຊິຫາຫຍັງຫຼ້າ ເທື່ອນີ້ກໍອົດກິນແຕ່ແຈ່ວນັ້ນ. ເອົ້າ ຈັ່ງໃດກໍສູ້ໆເອີຍ ໂດຍ ເຮົາກໍຊິໄດ້ກັບກ່ອນ. ໄດ້ຈັ່ງນີ້ ສາທຸເດີ ຂອບໃຈ. ຖ້າເບິ່ງບັດເຮົາຂຶ້ນ ຖ້າເບິ່ງລົງ. ຈັ່ງໃດກໍຂອບຄຸນຂອບຄຸນເດີ ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາເດີ ສາທຸ. ສະບາຍດີ ສະບາຍດີເດີເອີຍເດີ. ຂອບໃຈຫຼາຍ ມະກອກ. ດຽວສາລາກໍຊິເມືອພໍ່ແມ່ພີ່ນ້ອງ. ຂອບໃຈ ຂອບໃຈ. ໂອ້ ຊິໄດ້ຂຶ້ນທາງນັ້ນແລ້ວບັດນີ້ກະ ນ້ຳມັນຫາກໍເອົາໃສ່ມື້ກີ້ນີ້. ເອົາໄວ້ເອງໄດ້ຕິໄຂ່ ເຂົ້າຫາ. ເອົາມ້ຽນໄດ້ ເຮົາຜູກໃສ່ຖົງ 5 ໂລ ໂລເດ້ ເຮົາກໍຈັດມ້ຽນ ບໍ່ມີໃຜເຮັດຫຍັງໄດ້ດອກ. ຕອນນີ້ກໍ 400,000 ແລ້ວເຂົ້າເນາະຫຼ້າ. ໂອ້ ແພງນີ້ ມັນແພງ ໂລ 17,000. ໂຕເຂົ້າງາມໆຫາ. ຢ່າແລ້ວລະ ບໍ່ເປັນຫຍັງ. ຂອບໃຈ ຂອບໃຈ. ເຮົາບໍ່ໄດ້ໄປໂຮງສີ ໂຮງສີເຮົາບໍ່ໄດ້ໄປ ຂະໜາດສ່ຳນີ້ໃຫ້ລົດເຮົາຍັງອີຫຼາກອີເຫຼືອໄປເລີຍ. ເນາະ ຕາຍແລ້ວ. ຈັ່ງໃດຈົບຄລິບພໍ່ແມ່ພີ່ນ້ອງເອີຍ ກໍຂໍໃຫ້ແມ່ຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາເດີ. ແມ່ຊ່ອຍມາສ່ຳໃດກໍຂໍໃຫ້ຄືນກັບ 500 ເທົ່າພັນເທົ່າເດີ ສາທຸ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີ.